ກໍເຄີຍມີປະຈົນໄພຄືກັນ ໄດ້ຂີ່ລົດເມຈາກວຽງຈັນໄປຫາໃຕ້. ໂອ້ ເຮົາກໍເປັນຕາຢ້ານ. ໃກ້ຊິຮອດໃຕ້ ໃກ້ຊິຮອດໃຕ້ມັນຊິແຈ້ງເນາະ ເພິ່ນເອົາລົດເມເພິ່ນເຂົ້າບໍ່ໄດ້. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີປີໃໝ່ເນາະ ສະບາຍດີປີໃໝ່ ສະບາຍດີປີໃໝ່ FC ເນາະ ທັງໃນ ແລະ ຕ່າງປະເທດ ໂດຍສະເພາະປະເທດລາວ ປະເທດໄທເດີພີ່ນ້ອງ ສະບາຍດີປີໃໝ່ເນາະ ປີໃໝ່ກໍໄດ້ວຽນບັນຈົບຄົບຮອບມາເຖິງແລ້ວ ກໍຂໍອວຍໄຊໃຫ້ພອນໃຫ້ທຸກຄົນ ຈົ່ງມີສຸຂະພາບແຂງແຮງ ສຸກກາຍສຸກໃຈເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັດອັນໃດກໍຂໍໃຫ້ປະສົບຜົນສຳເລັດຍິ່ງໆຂຶ້ນໄປເນາະ ພີ່ນ້ອງເນາະ. ປີໃໝ່ປີນີ້ກໍຢ່າລືມເດີພີ່ນ້ອງ ຜູ້ໃດໄປທ່ຽວເນາະ ກໍທ່ຽວແບບວ່າໃຫ້ມີສະຕິ ໃຫ້ລະມັດລະວັງ. ອ້າຍອຸ່ນຮູ້ບໍ່ ສິ່ງທີ່ຄວນລະມັດລະວັງແມ່ນຫຍັງ? ການແອັກຊີເດັນ. ແມ່ນ ກໍຄືເລື່ອງອຸບັດຕິເຫດເນາະພີ່ນ້ອງ ຢ່າລືມວ່າການເຮົາກ້າວຂາອອກບ້ານ ຢ່າລືມວ່າຄົນທາງບ້ານກໍມີຄວາມເປັນຫ່ວງເນາະ ໂດຍສະເພາະແມ່ນບໍ່ວ່າຈະເປັນພໍ່ແມ່ ບໍ່ວ່າຈະເປັນຄົນຮັກເຮົາເນາະ ເພາະວ່າເຮົາກໍຕ້ອງທ່ຽວໃຫ້ມີສະຕິ. ຍົກຕົວຢ່າງວ່າຄືເຮົາໄປທ່ຽວເນາະ ບັນດານັກດື່ມ ດື່ມກໍຕ້ອງດື່ມໃຫ້ມີສະຕິເນາະ ເພາະວ່າຫຼີກລ່ຽງບ່ອນໃດທີ່ແບບວ່າ ຄັນເຮົາຄິດວ່າບ່ອນນັ້ນມີຄວາມສ່ຽງໃນການ ຊິວ່າແນວໃດ ຕີກັນບໍ່ ຈັ່ງຊີ້ ມີຄວາມແບບວ່າຄົນອາລະວາດບໍ່ ເຮົາຕ້ອງເອົາຕົວເຮົານີ້ຫ່າງໄກຈາກບ່ອນທີ່ຈະເກີດມີບັນຫາເນາະ ເພາະວ່າຈັກໜ່ອຍເຮົາຈະໄປຖືກລູກຫຼົງເນາະພີ່ນ້ອງ. ຊື່ວ່າເຂົາຕີກັນ ມີການທຸບແກ້ວເບຍບໍ່ ມີການຍິງກັນບໍ່ ມີການຕີກັນບໍ່ ອັນນັ້ນກໍຄວນຫຼີກລ່ຽງ. ແລະ ອີກຢ່າງໜຶ່ງ ບັນດາທີ່ສາຍເມົາເນາະ ຖ້າຫາກວ່າເມົາແລ້ວໃຫ້ນອນຢູ່ສະຖານທີ່ເລີຍ ບໍ່ຕ້ອງກັບບ້ານເນາະ. ເພາະວ່າຫຍັງ? ເພາະວ່າອຸບັດຕິເຫດຕາມທ້ອງຖະໜົນ ເມົາແລ້ວບໍ່ຂັບ. ແລ້ວກໍເຮົາກໍຝາກຄວາມເປັນຫ່ວງມາຍັງບັນດາຄົນທີ່ມີລູກນ້ອຍ ບາງຄົນໄປທ່ຽວເນາະ ເອົາລູກໄປນຳ ລູກນ້ອຍໆລະຫວ່າງ 2 ປີຂຶ້ນໄປຫາ 5 ປີຊີ້ເນາະ ພໍ່ແມ່ໄປທ່ຽວກໍເອົາລູກໄປນຳ ກໍໃຫ້ລະມັດລະວັງ ຄືພໍ່ແມ່ກຳລັງດື່ມເນາະ ໂຢ້ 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 ກຳລັງມ່ວນ ລູກໄປຫຼິ້ນນ້ຳຢູ່ໃສບໍ່ຮູ້. ແລ້ວກໍໃຫ້ລະວັງເວລາທີ່ແບບວ່າເຮົາໄປມ່ວນຢູ່ຕາມແຄມທາງເນາະ ຄືສົມມຸດ ຄືຢູ່ປະເທດລາວເນາະ ມື້ສຸດທ້າຍນີ້ເຂົາເຈົ້າກໍຈະມ່ວນຫຼິ້ນຢູ່ແຄມທາງ ຢູ່ໜ້າບ້ານໂຕເອງ. ແບບວ່າເຂົາເຈົ້າກໍເອົາສະລອຍນ້ຳນ້ອຍໆເນາະ ເປັ່ງນ້ຳໃສ່ແລ້ວລົງແຊ່. ເດັກນ້ອຍນີ້ ເຮົາຢ່າຄິດໄດ້ວ່ານ້ຳຕື້ນໆພຽງຫົວເຂົ່າ ມັນຊິບໍ່ເກີດອຸບັດຕິເຫດເນາະພີ່ນ້ອງ. ນ້ຳສ່ຳນັ້ນ ເວລາເດັກນ້ອຍເຂົາມື່ນລົ້ມ ບາງເທື່ອເຂົາຊ່ອຍຕົວເອງບໍ່ໄດ້ ເຮົາກໍຄິດວ່າ ໂອ້ ລູກແຊ່ນ້ຳ ທີ່ແທ້ແມ່ນລູກຈົມນ້ຳບໍ່ຮູ້ໂຕກໍມີເນາະ. ອັນນີ້ເຮົາຫຼີກລ່ຽງການສູນເສຍ. ແລະ ອີກຢ່າງໜຶ່ງຄືຜູ້ໃດໄປທ່ຽວບູດເບຍເນາະ ໄປທ່ຽວບູດເບຍ ໂຢ້ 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 ເຂົາເຈົ້າເປີດຟອງ ຄືຟອງສະບູອອກມານະ ຄືເຮົາກໍຈື່ບໍ່ໄດ້ວ່າແມ່ນ 2 ປີຜ່ານມາ ຫຼືວ່າປີກາຍນີ້ເນາະ ເກີດໄຟຊັອດ. ໂອ້ ແມ່ນໆ ເກີດໄຟຊັອດເນາະພີ່ນ້ອງເນາະ. ອັນນີ້ກໍໃຫ້ລະວັງ ຄືສົມມຸດວ່າບ້ານຜູ້ໃດເນາະ ຕຽມຊິຈັດງານລ້ຽງສັງສັນກັນຢູ່ບ້ານແບບຄອບຄົວ ໃຫ້ລະວັງຜູ້ໃດມີລູກນ້ອຍ ບໍ່ວ່າແຕ່ລູກນ້ອຍ ຫຼືວ່າຜູ້ໃຫຍ່ ຫຼືຜູ້ເຖົ້າເນາະ ເວລາເຮົາສຽບປັກໄຟເນາະ ເຮົາຫຼິ້ນນ້ຳບາດນີ້ ເຮົາສຽບໄຟ ເຮົາຫຼິ້ນນ້ຳ ເຮົາສາດນ້ຳກັນ ທັງກິນເຫຼົ້າກິນເບຍມ່ວນ ບາງເທື່ອໄປລົ້ມໃສ່ສາຍໄຟ ໄຟຊັອດ ໄຟດູດ ອັນນີ້ກະອັນຕະລາຍ ເຮົາກະຄວນລະມັດລະວັງ ເວລາເຮົາຕິດຕັ້ງອຸປະກອນສຽງເພງບໍ່ ຈັ່ງຊີ້ ເຮົາກະຕ້ອງໄດ້ເບິ່ງນຳສາຍຟືນສາຍໄຟ ແບບວ່າຕອນທີ່ເຮົາຍັງບໍ່ໄດ້ເມົານີ້ ເຮົາມີສະຕິ ເວລາເຮົາຕິດຕັ້ງ ເຮົາຕ້ອງຄຳນຶງເຖິງວ່າຄວາມປອດໄພມາກ່ອນເນາະ. ອັນນີ້ຫຼີກລ່ຽງການສູນເສຍ ແລະ ອີກຢ່າງໜຶ່ງກໍຄືເວລາເຮົາພາເດັກນ້ອຍໄປສົງນ້ຳພະ ເອົາລູກຂຶ້ນລົດ ຕ້ອງມີຜູ້ໃຫຍ່ເນາະ ຕ້ອງມີຜູ້ໃຫຍ່ນັ່ງຢູ່ທາງຫຼັງກະບະໄປນຳເດີພີ່ນ້ອງ. ເພາະວ່າຫຍັງ? ເວລາເດັກນ້ອຍເຂົາສາດນ້ຳເນາະ ເຂົາບໍ່ໄດ້ຊິນັ່ງສາດເດ້ ເຂົາເອົາຖັງໃຫຍ່ໆຂຶ້ນທາງຫຼັງລົດແມ່ນບໍ່? ໂອ້ ເດັກນ້ອຍນັ່ງຢູ່ທາງຫຼັງ ເວລາສາດນ້ຳຢືນບາດນີ້ ສາດ ມັນຊິໄປທັງຄົນທັງໂອເດ້ ໄປນຳກັນ. ອັນນີ້ອັນຕະລາຍເດີພີ່ນ້ອງ ຜູ້ໃດມີລູກນ້ອຍເນາະ ເພາະວ່າຄົນຂັບລົດກັບຄົນນັ່ງຢູ່ທາງຫຼັງ ຄວາມໄວກັບຄົນທີ່ຢືນນະ ເຮົາບໍ່ຮູ້ຈັງຫວະ. ແມ່ນແລ້ວ ແລະ ອີກຢ່າງໜຶ່ງ ລົດມັນຫຼາຍ ເວລາເຮົາກັບລູກຢູ່ທາງຫຼັງລົດກຳລັງຊິສາດ ພໍ່ພັດເບກລົດບາດນີ້ ມັນຈຶ້ງບໍ່ຢູ່ເດ້ເດັກນ້ອຍນະ ຕົກລົດບໍ່ຮູ້ ເວລາຕົກລົດ ລົດທາງຫຼັງທີ່ຂີ່ນຳມາ ມັນກະເບກບໍ່ຢູ່. ອັນນີ້ມັນອຸບັດຕິເຫດ ມັນຫຼີກລ່ຽງບໍ່ໄດ້ເນາະ ມັນແບບວ່າ ຊິວ່າຈັ່ງໃດ ມັນເກີດຂຶ້ນ ແບບວ່າທັນທີທັນໃດໂລດ ໂດຍທີ່ແບບວ່າເຮົາເອົາຫຍັງນຳກໍບໍ່ທັນ. ອັນນີ້ກໍໃຫ້ມີສະຕິເນາະ ຜູ້ໃດເອົາລູກນ້ອຍໄປທ່ຽວນຳ ຫຼືວ່າໄປເລາະສົງນ້ຳພະ ເວລາພາລູກຫຼິ້ນນ້ຳ ເຮົາກໍຕ້ອງຫຼິ້ນແບບມີສະຕິ ແຕ່ວ່າຕ້ອງມີຜູ້ໃຫຍ່ຢູ່ທາງຫຼັງກຳກັບນຳ ເພື່ອຄວາມປອດໄພ. ແລະ ອີກຢ່າງໜຶ່ງເນາະ ຈັກໜ້ອຍຄົນຊິວ່າ ໂອ້ຍ ແມ່ບ້ານຄືເຕືອນຫຼາຍແທ້. ອັນນີ້ແມ່ນມັນເກີດຂຶ້ນຜ່ານມາແລ້ວ ເຮົາກໍບໍ່ຢາກໃຫ້ມີການສູນເສຍເນາະ. ຄືຍົກຕົວຢ່າງວ່າ ຊ່ວງນີ້ອາກາດມັນກຳລັງຮ້ອນຈັ່ງຊີ້ ຄົນຫຼິ້ນນ້ຳກໍໃຫ້ລະວັງ. ຮູ້ບໍ່ ໄອ້ອຸ່ນ ຮູ້ບໍ່ວ່າແມ່ນຫຍັງ? ເປັນ heat stroke. ແມ່ນແລ້ວ ເປັນ heat stroke ເນາະ. ເວລາເຮົາຫຼິ້ນນ້ຳກາງແຈ້ງ ແບບວ່າຕາກແດດເບິດມື້ຈັ່ງຊີ້ ຢູ່ນອກມັນຮ້ອນ ແລ່ນອອກແລ່ນເຂົ້າ ວ່າທັງເຮົາກິນເບຍອີກ ຂອງມຶນເມົາເຂົ້າໄປອີກ ເຮົາບໍ່ຮູ້ເນາະ. ຄືຄົນໄປເລາະສົງນ້ຳພະ ແດດອ່ອນໆ ແບບຄ້າຍໆແລງ ຈຶ່ງພາລູກອອກໄປ ຄືຜູ້ເຖົ້າຄືກັນເນາະ ຄ້າຍແລງແລ້ວຈຶ່ງອອກບ້ານເນາະ. ຕອນເຊົ້າກໍໃຫ້ແບບວ່າຢູ່ໃນເຮືອນ ຢູ່ບ່ອນຮົ່ມ ບໍ່ວ່າຈະຢູ່ຮົ່ມຫຼືຢູ່ແດດ ເພາະວ່າຊ່ວງນີ້ອາກາດມັນຮ້ອນຫຼາຍ heat stroke ມັນເກີດຂຶ້ນໄດ້ໂດຍທີ່ມັນບໍ່ເລືອກອາຍຸ ເດັກນ້ອຍກໍເປັນໄດ້ ຜູ້ໃຫຍ່ກໍເປັນໄດ້ ຜູ້ເຖົ້າກໍເປັນໄດ້ ໂດຍສະເພາະຄົນທີ່ມີໂລກປະຈຳຕົວ ອັນນັ້ນກໍເປັນໄດ້. ແມ່ນ ເວລາຄືສົມມຸດວ່າໄປທ່ຽວ ຫຼີກລ່ຽງທີ່ແບບວ່າ ກະວ່າເຂົາຊິເລີກຍາມມື້ແລງເນາະ ພວກບັນດາສາຍເມົາກັບບ້ານຈັ່ງຊີ້ ເຮົາຕ້ອງກັບກ່ອນສາຍເມົາ. ຖ້າເຮົາບໍ່ດື່ມ ເຮົາຫຼີກລ່ຽງເນາະ ຄືເຮົາໄປສົງນ້ຳພະ ຄ້າຍໆແລງເຮົາກໍກັບບ້ານ ຄັນຕາເວັນຕົກດິນແລ້ວແມ່ນສາຍເມົາອາລະວາດເດ້ ສາຍເມົາກັບບ້ານ ບອກວ່ານອນກ່ອນ ນອນກ່ອນ ສ່ວງແລ້ວຈັ່ງເມືອ ເພິ່ນບໍ່ຍອມເດ້ ເພິ່ນວ່າຢ່າມາຫ້າມ ເພິ່ນຊິເມືອນີ້ ເຫັນບໍ່ ຄົນເມົານະ ດຶງໄວ້ກໍບໍ່ຢູ່ ຍິ່ງຫ້າມເໝືອນຍິ່ງຍຸ ເຂົາວ່າ ເຫັນບໍ່ ເພິ່ນວ່າເພິ່ນຂັບໄດ້ເມືອໄດ້ເນາະ. ບາງເທື່ອຂັບເມືອແລ້ວແບບເຂົາສາດນ້ຳ ແບບວ່າສະຕິບໍ່ຢູ່ ສະຕິຫຼຸດຈັ່ງຊີ້ ອັນນັ້ນ ອຸບັດຕິເຫດຕາມທ້ອງຖະໜົນຊ່ວງນີ້ກະ ໂອ້ ໜັກໜ່ວງເນາະພີ່ນ້ອງ. ແລ້ວກະບັນດາພີ່ນ້ອງທີ່ແບບວ່າເດີນທາງເນາະ ຄືບາງຄົນພີ່ນ້ອງອັນລາວເຮົາໄປເຮັດວຽກຢູ່ເມືອງໄທ ຊ່ວງນີ້ກໍມີການກັບບ້ານເນາະ ຜູ້ໃດກັບບ້ານກໍເຄື່ອງເຕັມກະເປົາເນາະ ຈົນລົ້ນເນາະພີ່ນ້ອງເນາະ. ກັບບ້ານຊ່ວງນີ້ກໍໃຫ້ລະມັດລະວັງໃນການແບບວ່າ ເຮົາເປັນຜູ້ໂດຍສານ ເຮົາກະຫຼີກລ່ຽງບໍ່ໄດ້ ເຮົາກໍບໍ່ຮູ້ວ່າໂຊເຟີເພິ່ນເນາະ ຊິມີການຫຼັບໃນຫຼືບໍ່ ເພາະວ່າຄົນກັບບ້ານຫຼາຍ ຊ່ວງນີ້ວຽກເພິ່ນກໍຫຼາຍເນາະ. ຖ້າຫາກວ່າຫຼີກລ່ຽງການເກີດອຸບັດຕິເຫດ ກໍຄືໃຫ້ແບບວ່າເຮົາໄປທ່ຽວ ເຮົາບໍ່ຟ້າວກັບຕອນຊ່ວງທີ່ແບບວ່າແລ້ວປີໃໝ່ປຶບ ແລ້ວກັບບ້ານຈັ່ງຊີ້ນະ ເພາະວ່າຫຍັງ ຄົນແລ້ວປຶບ ຄົນກໍຕ້ອງຟ້າວກັບມາເຮັດວຽກແມ່ນບໍ່ລະ? ແມ່ນແລ້ວ ລົດເຕັມບາດນີ້ ເກີດວ່າລົດເມເຕັມ ບາງຄົນແບບວ່າລົດເມເຕັມ ມີຕັ່ງເສີມ ມີຕັ່ງເສີມ. ຄືຍົກຕົວຢ່າງເນາະ ຄືມັນເກີດເຫດການຫາກໍເກີດຂຶ້ນມາເນາະ ເພາະວ່າຢູ່ບ້ານຢູ່ເມືອງລາວເນາະ ເຮົາມີພີ່ລ້ຽງເດັກ ແມ່ນ ເພິ່ນກັບບ້ານເນາະ ເພິ່ນກັບບ້ານເນາະ ເອື້ອຍລ້ຽງຂອງຫຼານເຮົາເນາະ ເພິ່ນກັບບ້ານ ເພິ່ນວ່າປີໃໝ່ເພິ່ນກໍຢາກກັບບ້ານ ກໍເມືອບ້ານ ເພິ່ນວ່າໄປຮອດສະຖານີລົດເມແລ້ວ ປ້າ ຄົນຫຼາຍແທ້ຫຼາຍວ່າ ຫຼາຍຍັງບໍ່ແລ້ວເລີຍ ໄດ້ມີຕັ່ງເສີມອີກ. ບາດນີ້ເວລາກັບບ້ານ ບາດນີ້ຕັ່ງເສີມ ຄົນເກີນຈຳນວນຜູ້ໂດຍສານເກີນບ່ອນນັ່ງເນາະ. ເວລາລົດເກີນບ່ອນນັ່ງຍັງບໍ່ແລ້ວແມ່ນບໍ່ ແລະນ້ຳໜັກກະເປົາອີກບາດນີ້. ຫຼາຍຄົນກໍອາດຈະເຄີຍເຫັນທີ່ແບບວ່າລົດເມຢູ່ບ້ານເຮົາທີ່ວ່າ ລົດເມທີ່ໄປຕາມແບບວ່າສາຍໃຕ້ຈັ່ງຊີ້ເນາະ ທັງຜູ້ໂດຍສານ ທັງເຄື່ອງຂອງ ຢູ່ກ້ອງລົດກໍເຕັມ ຢູ່ຫຼັງຄາກໍເຕັມ ໃຜໆກໍຢາກກັບບ້ານ ໃຜໆກໍຢາກເອົາຄວາມດີໃຈເນາະ ເມືອສູ່ພໍ່ແມ່ ແບບວ່າຊື້ເຄື່ອງຊື້ຂອງ ມີຂອງຕ້ອນຂອງຝາກ ປີໜຶ່ງເມືອບ້ານເທື່ອໜຶ່ງບໍ່ ຫຼືວ່າຫຼາຍໆຄົນກັບບ້ານ ບາງເທື່ອມາຢູ່ວຽງຈັນ 2-3 ປີຈຶ່ງກັບບ້ານເທື່ອໜຶ່ງ ບໍ່ໄດ້ເຫັນໜ້າຄອບຄົວເນາະ ກໍຢາກຊື້ຂອງຕ້ອນຂອງຝາກ. ແຕ່ລະຄົນນີ້ມີສອງສາມຖົງ ຖົງສາຍລຸ້ງໃຫຍ່ໆເນາະ. ແມ່ນໆ ແມ່ບ້ານເຮົາກໍສາຍລຸ້ງສອງຖົງ ເມືອຕ້ອນຄອບຄົວເນາະ ເນື່ອງຈາກວ່າບ້ານເຂົາເຈົ້າຢູ່ຫ່າງໄກສອກຫຼີກ ຢູ່ຊົນນະບົດ ສ່ວນຊິຮອດບ້ານກໍໃຊ້ເວລາ 2 ມື້ຈັ່ງຮອດເນາະ. ເພາະວ່າລາວອອກຈາກວຽງຈັນເນາະ ອອກຈາກວຽງຈັນໄປລົງເຊໂປນ ອອກຈາກເຊໂປນເມືອງພິນຈຶ່ງຂີ່ບັສອີກ. ອອກຈາກນັ້ນຂີ່ລົດລະຫວ່າງ 6 ຊົ່ວໂມງ ອອກຈາກເມືອງ ຄິວລົດຢູ່ເຊໂປນເນາະ ຂີ່ລົດ 6 ຊົ່ວໂມງ ເພື່ອໄປຮອດທ່າບັສ ຂີ່ອອກຈາກຂ້າມທ່າບັສອີກ ຂ້າມນ້ຳເນາະ ສ່ວນຊິເມືອຮອດບ້ານອີກ 5 ຊົ່ວໂມງ. ໂອ້ ວ້າວ ເບິດມື້ເບິດເວັນເນາະ ສ່ວນຊິຮອດ ສອງມື້ເນາະ. ແມ່ນ ສອງມື້. ແລະອີກຢ່າງໜຶ່ງ ມັນຖະໜົນຫົນທາງລົດໃຫຍ່ນີ້ບໍ່ສາມາດເຂົ້າເຖິງ ຕ້ອງໄດ້ຂີ່ລົດອີຕອກໆ. ຊ້ຳບໍ່ໜຳລົດຕາຍອີກເດີບັດນີ້ ຊ້ຳບໍ່ໜຳລົດເພອີກ ໄດ້ຂີ່ແຕ່ລົດອີຕອກໆກັບລົດຈັກ ຈຶ່ງສາມາດແບບວ່າເຂົ້າໄປເຖິງໝູ່ບ້ານໄດ້ເນາະ. ແລະໝູ່ບ້ານນັ້ນກໍເປັນໝູ່ບ້ານທີ່ແບບວ່າຫ່າງໄກສອກຫຼີກ ບໍ່ມີໄຟຟ້າ. ເຂົາເຈົ້າຊົນເຜົ່າແມ່ນບໍ່? ແມ່ນ ເຂົາເຈົ້າເປັນຄົນຊົນເຜົ່າ ຈື່ບໍ່ໄດ້ຈັກແມ່ນຊົນເຜົ່າ ຊາວ ລູບໍ່ ຊາວເຜົ່າ ເຜົ່າຫຍັງເຮົາກໍບໍ່ຈື່. ຈື່ບໍ່ໄດ້ເນາະ ເພິ່ນເປັນຄົນແບບວ່າ ເປັນ ເຂົາຮ້ອງລາວກາງ. ແບບວ່າເຂົາເຈົ້າ ພາສາເຂົາເຈົ້າຈະບໍ່ໄດ້ໃຊ້ພາສາລາວ ເຂົາເຈົ້າຈະມີພາສາທ້ອງຖິ່ນເນາະ. ເຮົາກໍໄດ້ຮຽນພາສາທ້ອງຖິ່ນນຳເພິ່ນ ກໍດີໃຈເນາະ ນາງກໍຮອດບ້ານລະ ແລ້ວກໍເອົາຄວາມຮັກ ແບບວ່າແບກຄວາມສຸກທີ່ມາຢູ່ວຽງຈັນ ແລ້ວກໍຂອງຕ້ອນຂອງຝາກ ເພື່ອເມືອຕ້ອນຄົນໃນຄອບຄົວເນາະ. ແບກເມືອສອງຖົງບັກໃຫຍ່ເລີຍເນາະ. ແມ່ນແລ້ວ ທາງຄອບຄົວກໍຂົນໃຫ້ເອົາໄປເລີຍ ເອົາໄປແຈກບ້ານ ແຈກພີ່ແຈກນ້ອງ. ແມ່ນເນາະ ມັນກໍດີໃຈ ອີ່ຕົນ ແບບວ່າເປັນເດັກນ້ອຍແບບວ່າມາຜະຈົນໄພຢູ່ວຽງຈັນ ໂດຍທີ່ແບບວ່າບໍ່ຮູ້ຈັກໃຜ ບໍ່ມີພີ່ມີນ້ອງເນາະ ກໍຄືພີ່ນ້ອງລາວເຮົາໄປເຮັດວຽກຢູ່ເມືອງໄທຫັ້ນແຫຼະ. ແມ່ນໆ ຄັນເຈີເຈົ້ານາຍໃຈດີກໍໂຊກດີໄປ. ແມ່ນ ແຕ່ເພິ່ນກໍເວົ້າອັນນ່າ ເລື່ອງເພິ່ນໃຫ້ເຮົາຟັງຢູ່ເນາະ ວ່າເພິ່ນໄປເຈີເຈົ້ານາຍບໍ່ດີ. ແມ່ນ ບໍລິການເພິ່ນບໍ່ດີ ແບບຕ້ອນຮັບບໍ່ດີ. ແມ່ນໆ ໜ້າກໍໜ້າສົງສານເນາະ ເດັກນ້ອຍ ເດັກຍິງ ຜູ້ຍິງອີກເນາະ ພີ່ນ້ອງ ມາເຮັດວຽກຢູ່ວຽງຈັນ ອາຍຸ 15 ປີ ຍ້ອນຄວາມທຸກຍາກ ຍ້ອນຄວາມຂາດເຂີນຂອງຄອບຄົວເນາະ ເພາະສະນັ້ນ ນາງກໍເລີຍເປັນເສົາຫຼັກຂອງຄອບຄົວ. ແມ່ນ ຄິດເບິ່ງເນາະ ເດັກນ້ອຍອາຍຸ 15 ປີເນາະ ເປັນເສົາຫຼັກຂອງຄອບຄົວ ເພື່ອມາຫາເງິນໄປຊ່ອຍຄອບຄົວ. ກໍຍັງໂຊກດີເນາະ ມາໃນຄອບຄົວເຮົາ ເຮົາຕ້ອນຮັບຄືລູກຄືຫຼານ. ແມ່ນ ເຮົາລ້ຽງແບບ ເຮົາເອົາມາລ້ຽງເຮັດຄືລູກເລີຍ ຄອບຄົວເລີຍ. ແມ່ນ ກິນເຂົ້ານຳເຮົາ ຢູ່ນຳເຮົາ ເຈັບເປັນເອັນອຸ່ນ ເຮົາກໍເບິ່ງແຍງແບບລູກເລີຍພີ່ນ້ອງ. ແມ່ນ ເຮົາບໍ່ໄດ້ແບ່ງແຍກວ່າ ໂອ້ ວ່າເຂົາມາຫາເງິນເນາະ ເຮົາດ້ວຍຄວາມອີ່ຕົນສົງສານ. ແມ່ນລະ ຊ້ຳບໍ່ໜຳເຮົາກໍໄດ້ເງິນ ເອົາເງິນໃຫ້ເພີ່ມອີກເດ້. ແມ່ນ ໂບນັສ ໃຫ້ໂບນັສອີກ ເມືອບ້ານອີ່ຕົນເນາະ ຈ່າຍຄ່າລົດ ຄ່າເດີນທາງ. ແມ່ນ ຄ່າໄປມາ ໃຫ້ເບິດທຸກຢ່າງເນາະ ທຸກຢ່າງ. ແມ່ນໆ ເຮົາແບບວ່າເຮົາຄິດເຫັນສະພາບເຮົາເອງ. ແມ່ນ ແມ່ບ້ານກໍເຄີຍທຸກມາແຕ່ນ້ອຍເນາະ ເຄີຍວ່າຊີວິດມັນ ເຮົາຍັງນ້ອຍ ເຮົາລຳບາກແບບໃດ ແລ້ວເຮົາໄປຢູ່ບ່ອນທີ່ແບບວ່າເຮົາບໍ່ມີພີ່ນ້ອງ ມັນເປັນແນວໃດ ຄືແມ່ບ້ານມາເລີ່ມຕົ້ນຊີວິດໃໝ່ຢູ່ເມກາຄືກັນ ໂດຍທີ່ແບບວ່າເຮົາມາ ເຮົາຕ້ອງໄດ້ໄປເລີ່ມສູນໃໝ່. ແມ່ນໆ ເຮົາກໍຄິດເຫັນສະພາບຂອງນາງເນາະ ວ່າການທີ່ມາຜະຈົນໄພຢູ່ໃນເມືອງຫຼວງມັນເປັນແບບໃດ ໂດຍທີ່ບໍ່ຮູ້ໃຜ. ກໍດີໃຈ ແລະເພິ່ນກໍເລົ່າໃຫ້ຟັງວ່າຕອນເພິ່ນຂາເມືອເນາະ ຕອນລົດມັນຫັ້ນນາ ຂີ່ເມືອຕອນທາງໂຄ້ງ ລົດເກືອບປີ້ນ ນາງກໍໄຫ້. ໂອ້ ລົດເມນະ ລົດເມ ວ່າເພິ່ນສ່ວນຫຼາຍເດີນກາງຄືນເດ້ ສະເພາະລົດເມ. ເພາະວ່າເຂົາເຈົ້າອອກບ້ານຕອນກາງຄືນ ເພິ່ນວ່າເກືອບເມືອບໍ່ຮອດບ້ານ ເພິ່ນວ່າໄດ້ໄຫ້. ໂອ້ ຕົກໃຈ ໄຫ້ຕົກໃຈ ຢ້ານເມືອບໍ່ຮອດບ້ານ ຢ້ານລົດເກືອບປີ້ນ. ເພາະວ່າຫຍັງ? ເພາະວ່າຜູ້ໂດຍສານນັ້ນຫຼາຍໂພດພີ່ນ້ອງ ຜູ້ໂດຍສານນະມັນເກີນກັບບ່ອນນັ່ງ. ຄັນມັນຍ່ຽງກໍຍ່ຽງໄປຂ້າງດຽວໄດ້ເບີດ. ແມ່ນ ທັງຜູ້ໂດຍສານ ທັງເຄື່ອງທີ່ມັນມີຈຳນວນທີ່ແບບວ່າເກີນອັດຕາທີ່ລົດມັນສາມາດຮັບນ້ຳໜັກໄດ້ ມັນໂອເວີໂຫຼດ. ເພິ່ນກໍໄຫ້ ເພິ່ນກໍໂທມາ ເພິ່ນວ່າ ໂອ້ ປ້າ ຫຼານເກືອບເມືອບໍ່ຮອດບ້ານ ເພິ່ນວ່າເດ້. ບອກເພິ່ນວ່າແລ້ວປີໃໝ່ຢູ່ຫັ້ນສາກ່ອນ ແລ້ວປີໃໝ່ແລ້ວລຽບຮ້ອຍ ຢູ່ກັບພໍ່ກັບແມ່ຈັກເດືອນສອງເດືອນ ແລ້ວຈຶ່ງກັບ. ໃຫ້ອັນນ່າ ຊ່ວງຈັງຫວະທີ່ແບບວ່າລົດເມມັນອັນນ່າ ແບບວ່າບໍ່ເຕັມ ລົດເມທີ່ແບບວ່າມັນວ່າງຫັ້ນນະ. ອັນນີ້ເຮົາກໍເຄີຍມີຜະຈົນໄພຄືກັນ ໄດ້ຂີ່ລົດເມຈາກວຽງຈັນໄປຫາໃຕ້. ໂອ້ ເຮົາກໍເປັນຕາຢ້ານ. ໃກ້ຊິຮອດໃຕ້ ໃກ້ຊິຮອດໃຕ້ມັນຊິແຈ້ງເນາະ ເພິ່ນເອົາລົດເມເພິ່ນເຂົ້າບໍ່ໄດ້. ເພາະວ່າແບບວ່າບໍ່ໄດ້ອັນນ່າ ບໍ່ໄດ້ຫຍັງ ແບບວ່າບໍ່ໄດ້ອັນນ່າ ຜ່ານເຂດນັ້ນບໍ່ໄດ້ນະ. ໂອ້ ຄ້າຍໆມັນເຖື່ອນຫັ້ນນະ. ໂອ້ ກໍເພິ່ນຕ້ອງໄດ້ຈອດ. ໂອ້ ລົດເມບໍ່ຜ່ານ inspection ບໍ່ຜ່ານອັນນ່າ ເຂົາເຈົ້າກວດລົດ. ກໍຢ້ານເຂົາເຈົ້າກວດລົດ ເພາະສະນັ້ນຈອດ ໃຫ້ຜູ້ໂດຍສານລົງ. ນັ່ງຢູ່ຫັ້ນລະ. ແຈ້ງຈຶ່ງຄ່ອຍໄປໄດ້ຫັ້ນນະ. ໂອ້ ເຮົາຄືຄິດວ່າ ໂອ້ ບໍ່ແມ່ນເຂົາເຈົ້າຈອດປຸ້ນເຮົາບໍ? ເຮົາກໍຕົກໃຈແລ້ວເນາະ. ພວກຢູ່ໃນຫັ້ນກໍເຂົາເຈົ້າຮູ້ເດ້ວ່າສະພາບເປັນແນວໃດຫັ້ນນະ. ແຕ່ເຮົາຄົນໃໝ່ໆເນາະ ເຮົາບໍ່ຮູ້. ເອີຍ ສົງໄສມາປຸ້ນເຮົາແລ້ວແບບນີ້ ຄິດຢ້ານ ຄິດຢ້ານ ວົນໄປວົນມາ ກໍເລີຍໂທຫານະ ຫາຄົນຢູ່ໃກ້ໆ ອັນນະ ເຊລະ ອອກມາຮັບດຽວນີ້. ອອກມາຮັບ ໂທໃຫ້ພີ່ນ້ອງມາຮັບເອົາ. ແມ່ນແຫຼະ ຢ້ານເນາະ ແມ່ນ ຢ້ານ ເຮົາຕົກໃຈ ເຮົາຢ້ານ ເຮົາບໍ່ເຄີຍເຈີ ບໍ່ເຄີຍເດີນທາງແບບນັ້ນຈັກເທື່ອ. ແມ່ນລະ ໂອ້ຍ ບັດນີ້ຂໍລາບແລ້ວ ເຮົາບໍ່ກ້າຂີ່ອີກລະ. ອັນນັ້ນກໍແມ່ນຄວາມປະຈົນໄພຂອງເຮົາ. ແມ່ນເນາະ ແຕ່ ລະຫວ່າງ 2003 2005 ລະຫວ່າງພຸ້ນລະ. ແມ່ນເນາະພີ່ນ້ອງ ປີໃໝ່ກໍທ່ຽວໃຫ້ມີຄວາມສຸກເດີ. ຜູ້ໃດໄປທ່ຽວກໍຢ່າຟ້າວຮີບຮ້ອນກັບບ້ານເດີພີ່ນ້ອງ ເພາະວ່າມັນອັນຕະລາຍ ເພາະວ່າເວລາລົດເມທ່ຽວ ເວລາເຮົາຂາກັບບ້ານເນາະ ເຂົາເຈົ້າກໍເອົາຜູ້ໂດຍສານແບບວ່າໂດຍບໍ່ຄຳນຶງເຖິງວ່າຄວາມປອດໄພຫັ້ນນະ ເຂົາເຈົ້າເອົາຈຳນວນຄົນແບບວ່າ ໃຜຈະກັບຂຶ້ນ ຂຶ້ນ ຂຶ້ນ. ເພາະວ່າອຸບັດຕິເຫດມັນ ເຮົາບໍ່ຮູ້ໄດ້ວ່າມັນຊິເກີດ ບາງຄົນເຂົາເຈົ້າອາດຊິຄິດວ່າມັນບໍ່ເປັນຫຍັງດອກ. ເພາະສະນັ້ນເຮົາກໍຝາກໄວ້ເນາະພີ່ນ້ອງເນາະ ທ່ຽວແບບມີສະຕິເດີ. ໂຊກດີປີໃໝ່ ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງເນາະ. ບາຍບາຍ ບາຍບາຍ.